ໂອເຄເນາະ, ສຳລັບຄລິບນີ້ກໍຊິພາມາສ້າງປຸ່ມປິດເຄື່ອງເນາະ, ປິດເຄື່ອງຂອງຄອມພິວເຕີເນາະ. ຈາກປົກກະຕິເຮົາອາດຈະໃຊ້ປຸ່ມນີ້ເນາະ, ເຮົາອາດຈະໃຊ້ປຸ່ມນີ້ເປັນໃນການປິດເຄື່ອງເນາະ. ຫຼືບາງຄົນກໍອາດຈະໃຊ້ເປັນຊອດຄັດໃນຄີບອດ Alternate F4 ເນາະ ໃນການປິດເຄື່ອງ. ແຕ່ວ່າມື້ນີ້ຈະມາສ້າງອີກອັນໜຶ່ງເນາະ ຂຶ້ນມາເພື່ອເປັນການສ້າງປຸ່ມຂຶ້ນມາຢູ່ບ່ອນໜ້າຈໍນີ້, ພໍແຕ່ເຮົາດັບເບິນຄລິກເຂົ້າໄປ ແລ້ວກະໃຫ້ປິດເຄື່ອງຄອມເນາະ. ເຮົາກະມາເລີ່ມກັນເລີຍເນາະ, ເຂົ້າຄລິກຂວາເນາະ, ຄລິກຂວາຢູ່ບ່ອນໜ້າຈໍນີ້, ເຂົ້າມາທີ່ New ເນາະ ແລ້ວກະຊອດຄັດເນາະ. ເຂົ້າມານີ້ແລ້ວເນາະ ໃຫ້ເຮົາໄປຫາ ໄປ browse ຫາໂຕທີ່ເຮົາຊິເອົາມາໃຫ້ມັນປິດເຄື່ອງຫັ້ນເນາະ. ເຂົ້າມາທີ່ໄອ້ Drive C ເນາະ, ຊ່ອງຂອງ Windows ເຮົາຫັ້ນແຫຼະເນາະ, ແລ້ວກໍເລືອກທີ່ Windows ເນາະ, System 32. ແລ້ວກໍໄປເລືອກຫາແອັບທີ່ຊື່ວ່າ Slide to Shutdown ເນາະ, SL ເນາະ, Slide SC SL ໂຕນີ້ເນາະ, Slide to Shutdown ແລ້ວກໍກົດໂອເຄໄປ ແລ້ວກໍ Next ເນາະ, ແລ້ວກໍຕັ້ງຊື່ ອາດຈະປ່ຽນຊື່ກໍໄດ້, ຄັນບໍ່ປ່ຽນແລ້ວກໍບໍ່ເປັນຫຍັງເນາະ. ເຮົາຈະໄດ້ໄອຄອນໂຕນີ້ຂຶ້ນມາ. ບາງຄົນອາດຈະໃຊ້ຈັ່ງຊີ້ເລີຍກໍໄດ້ເນາະ, ຫຼືຖ້າຢາກຕົກແຕ່ງໃຫ້ມັນອັນນັ້ນໜ້ອຍໜຶ່ງ ກະເຂົ້າໄປທີ່ Property ເນາະ, ແລ້ວກະ Change Icon ມັນ ປ່ຽນເປັນແບບນີ້ເນາະ. ນີ້ມັນຈະຄືປຸ່ມປິດເຄື່ອງ. ບາດເວລາເຮົາຊິປິດເຄື່ອງກໍພໍແຕ່ດັບເບິນຄລິກເນາະ, ຕຶບ ບໍ່ ເຮົາຊິປິດເຄື່ອງ ເຮົາກໍດຶງລົງເນາະ, ຫຼືດັບເບິນຄລິກຂຶ້ນມາ ແລ້ວກໍກົດປຸ່ມ Enter ເນາະ, ມັນຈະດັບເຄື່ອງເນາະ, ຄອມເຮົາກໍຈະປິດເອງເນາະ, ງ່າຍໆ. ສຳລັບຄລິບນີ້ກໍສັ້ນໆເນາະ.